ເຊິ່ງວ່າເປັນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ທີ່ໄດ້ສຳເລັດລົງຢ່າງຈົບງາມ ພາຍຫຼັງທີ່ດຳເນີນເປັນເວລາ 2 ວັນ. ໂດຍພາຍໃຕ້ການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ທ່ານນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ, ຜູ້ຊີ້ນຳຮອບດ້ານແຂວງຈຳປາສັກ, ສະຫາຍປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຈຳປາສັກ, ສະຫາຍ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ມີບັນດາສະຫາຍຮອງເລຂາຄະນະປະຈຳພັກແຂວງ, ກຳມະການ, ມີຜູ້ຕາງໜ້າຈາກແຂວງເຊກອງ, ສາລະວັນ, ຕະຫຼອດຮອດເຖິງພະນັກງານປະຕິວັດອາວຸໂສບຳນານ, ບັນດາຜູ້ແທນສົມບູນເຂົ້າຮ່ວມ. ວາລະຂອງກອງປະຊຸມ, ບັນດາຜູ້ແທນໄດ້ເປັນເອກະພາບຮັບຮອງເອົາລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ບົດສຳຫຼວດການນຳພາລວມຂອງຄະນະພັກຊຸດເກົ່າ, ເຊິ່ງຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນໃນການນຳພາຊີ້ນຳຕະຫຼອດສະໄໝໃນໄລຍະ 5 ປີທີ່ຜ່ານມາ. ເຊິ່ງວ່າກອງປະຊຸມໃຫຍ່ຄັ້ງທີ 9 ນີ້ໄດ້ດຳເນີນພາຍໃຕ້ຄຳຂວັນ ຍົກສູງຄວາມສາມາດນຳພາຂອງພັກ, ເພີ່ມທະວີການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເສີມຂະຫຍາຍກຳລັງແຮງສັງລວມ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ສ້າງແຂວງຈຳປາສັກເປັນສູນກາງພັດທະນາຂອງພາກໃຕ້, ເຮັດໃຫ້ປວງປະຊາຢູ່ດີກິນດີນັ້ນເອງ ແລະ ໄດ້ພ້ອມກັນປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກແຂວງຊຸດໃໝ່, ເຊິ່ງມີຜູ້ສະໝັກເລືອກຕັ້ງທັງໝົດຢູ່ທີ່ 46 ສະຫາຍ, ຍິງຫົກສະຫາຍ, ເລືອກໄດ້ 41 ສະຫາຍ, ຍິງຫ້າສະຫາຍ. ຈາກນັ້ນຍັງໄດ້ໃຊ້ສິດເລືອກເອົາຜູ້ແທນສົມບູນຈຳນວນ 40 ສະຫາຍ, ຍິງຫົກສະຫາຍ ແລະ ສຳຮອງຫົກສະຫາຍ, ຍິງສູນສະຫາຍ ເພື່ອໄປຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກແຂວງຈຳປາສັກຄັ້ງທີ 9 ໄດ້ພ້ອມກັນໃຊ້ສິດເລືອກເອົາຄະນະປະຈຳພັກແຂວງ ດ້ວຍການປ່ອນບັດໂດຍກົງ, ລົງຄະແນນສຽງປິດລັບ, ມີຜູ້ອອກສະໝັກເລືອກຕັ້ງ 16 ສະຫາຍ, ຍິງໜຶ່ງສະຫາຍ, ເລືອກໄດ້ 13 ສະຫາຍ, ຍິງໜຶ່ງສະຫາຍ. ຜົນການເລືອກຕັ້ງ ສະຫາຍ ອະລຸນໄຊ ສຸນນະລາດ ເປັນເລຂາຄະນະບໍລິຫານງານພັກແຂວງ, ສະຫາຍ ສຸພາບ ທຳມະຮັກສາ ເປັນຮອງເລຂາຄະນະບໍລິຫານງານພັກແຂວງ ແລະ ສະຫາຍ ສຸກສະຫວັນ ວິໄລວົງ ເປັນຮອງເລຂາຄະນະບໍລິຫານງານພັກແຂວງ. ເລືອກເອົາປະທານກວດກາ ແລະ ຮອງປະທານກວດກາຄະນະພັກແຂວງ ກໍຄື ສະຫາຍ ບຸນຄົງ ພັນວົງສາ ເປັນປະທານກວດກາພັກ, ສະຫາຍ ສີສຸກ ພົງພິຈິດ, ສະຫາຍ ຈິດສະໝອນ ບຸດຕິວົງ ແລະ ສະຫາຍ ບົວສອນ ວົງຫາຈັກ ເປັນຮອງປະທານກວດກາພັກ. ໂດຍກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ໄດ້ມີການທີ່ວ່າມອບຄວາມເປັນເອກະພາບ, ຮັບຮອງເອົາທິດທາງລວມ, ຄາດໝາຍສູ້ຊົນຕາມ 11 ວຽກງານຈຸດສຸມໃນລາຍງານການເມືອງ, ຮັບຮອງເອົາທິດທາງແຜນການພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ນັບຕັ້ງແຕ່ປີ 2026 ຫາປີ 2030 ເຊິ່ງໄດ້ວາງທິດທາງຄາດໝາຍ ແລະ ແຜນວຽກຈຸດສຸມ ເພື່ອເຮັດໃຫ້ເສດຖະກິດຂອງແຂວງຈຳປາສັກຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງ ແລະ ມີຄຸນນະພາບ ໃນອັດຕາການເຕີບໂຕສະເລ່ຍ 6% ຕໍ່ປີ, ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນ ໃຫ້ບັນລຸເທົ່າກັບ 74.82 ລ້ານກີບ ຫຼື 3,490 ໂດລາສະຫະລັດ, ສືບຕໍ່ພັດທະນາແຂວງບົນພື້ນຖານໝາກຜົນຂອງແຜນພັດທະນາເສດຖະກິດສັງຄົມ 5 ປີທີ່ຜ່ານມາ, ໂດຍສືບຕໍ່ຂຸດຄົ້ນນຳໃຊ້ຈຸດພິເສດ ແລະ ທ່າແຮງຂອງແຂວງ ເພື່ອສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ, ຖືເອົາຄຸນນະພາບເປັນຕົ້ນຕໍ, ສືບຕໍ່ພັດທະນາຕາມທິດສີຂຽວ ແລະ ຍືນຍົງ, ຖືເອົາເສດຖະກິດເປັນພື້ນຖານ, ວັດທະນະທຳສັງຄົມເປັນສຳຄັນ ແລະ ສິ່ງແວດລ້ອມເປັນສິ່ງທີ່ຢັ້ງຢືນເຖິງຄຸນນະພາບຂອງການພັດທະນານັ້ນເອງ ທ່ານຜູ້ຊົມ. ຖືວ່ານີ້ກໍເປັນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ທີ່ໄດ້ສຳເລັດລົງຢ່າງຈົບງາມ ພາຍຫຼັງທີ່ວ່າໄດ້ມີການດຳເນີນມາເປັນເວລາ 2 ວັນນັ້ນເອງ ທ່ານຜູ້ຊົມ. ຂອບໃຈພາບຂ່າວຄັ້ງນີ້ຈາກພັນປະສົງ.